ບາຍດີເນາະ ວັນນີ້ມາພໍ້ກັບບ່າວສົມພອນ ພາພີ່ນ້ອງມາເບິ່ງເຕັກນິກໃນການຕິດກະໂຫຼເຮືອນເນາະ ຊິມີວິທີການແນວໃດ ຕິດຕາມເບິ່ງກັນເດີ. ກ່ອນອື່ນເນາະ ອັນນີ້ແມ່ນກະໂຫຼທີ່ເຮົາຊິຕິດແລ້ວກ່ອນເນາະ ກະໂຫຼໂຕນີ້ທີ່ເຮົາຊິຕິດແລ້ວ ທີ່ຍັງທີ່ທັນໄດ້ຕິດກໍຍັງຫ້ອງໜຶ່ງເນາະ ຄືທີ່ຕິດໄປກ່ອນ ຄືບ່າວສົມພອນບໍ່ໄດ້ເຮັດຄລິບໃຫ້ເບິ່ງເນາະ ເບິ່ງນຳກັນເດີ ໃຜທີ່ເປັນແລ້ວກໍບໍ່ວ່າກັນເນາະ ສຳລັບຜູ້ທີ່ບໍ່ທັນໄດ້ເປັນກໍຕິດຕາມເບິ່ງຄລິບຂອງບ່າວສົມພອນເນາະ ວ່າຊິມີເຕັກນິກແນວໃດໃນການຕິດກະໂຫຼເຮືອນເນາະ. ກ່ອນອື່ນນີ້ແມ່ນເຮົາຕ້ອງແທກລະດັບລົງມາເນາະ ເຮົາຊິເອົາລະດັບສ່ຳໃດເນາະ ພື້ນກະໂຫຼເຮົາເນາະ ເຮົາຊິເອົາລະດັບສ່ຳໃດ ໄປເບິ່ງນຳກັນ. ອຸປະກອນເຮົາກໍມີຕະປູຄອນກຣີດກັບເຊືອກຜຽກເນາະ ເອົາໄວ້ຈັບລະດັບ ໂຕຕະປູຄອນກຣີດຄືເອົາໄວ້ຍຶດກັບພື້ນ ເວລາເຮົາຈັບສາຍລະດັບ ແລ້ວກະຕະລັບແມັດເນາະ. ຕອນນີ້ເຮົາກໍໄດ້ລະດັບທີ່ຕາມຄວາມຕ້ອງການແລ້ວເນາະ. ຕໍ່ໄປເຮົາກໍຕີຕະປູເນາະ ຕີຕະປູຄອນກຣີດ. ຫຼັງຈາກທີ່ໄດ້ລະດັບວ່າຂ້າງນັ້ນເຮົາຊິເອົາມັນສູງ ລະດັບທີ່ມັນສູງກວ່ານີ້ ຫຼັງຈາກລະດັບຂ້າງນັ້ນມັນສູງກວ່າຂ້າງນີ້ ຫຼັງຈາກນັ້ນມັນຈະ ຂ້າງນີ້ມັນຈະຄ່ອຍລົງມາ ເວລາມີນ້ຳມັນຈະໄຫຼລົງມາທີຫຼັງ. ເບິ່ງແລ້ວໄປ ສາມາດໄປເຮັດເອງໄດ້ເນາະ ເພາະວ່າບໍ່ຈຳເປັນຕ້ອງໄປຈ້າງຊ່າງເນາະ ເຮົາມີເວລາແລ້ວເຮົາຕິດເອງ ຕິດມື້ລະແກັດສອງແກັດເນາະ. ອັນນີ້ແມ່ນເຮົາຈະເອົາຈາກລະດັບເກົ່າ. ນີ້ແມ່ນຂັ້ນຕອນການຈັບລະດັບ ວ່າການຕິດກະໂຫຼເຮົາ ພື້ນເຮົາມັນເທບໍ່ໄດ້ມາດຕະຖານ ເພາະວ່າເຮົາເທມັນ ພື້ນມັນບໍ່ພຽງ ຕ້ອງມາຈັບລະດັບໃໝ່. ເຮົາສາມາດປັບໄດ້ເນາະ ວ່າເຮົາຊິເອົາທາງໃດໂນນ ທາງໃດຄ່ອຍເນາະ. ເຮົາຊິເອົາທາງນີ້ສູງກວ່າ ເຮົາຊິເອົາຂ້າງນີ້ກັບຂ້າງນີ້ສູງເນາະ ສູງ ໃຫ້ມັນຄ່ອຍໄປພຸ້ນ ຄ່ອຍໄປຫາໂຕທີ່ເຮົາຕິດແລ້ວເນາະ. ເພາະວ່າເວລາມີນ້ຳມີຫຍັງ ເຮົາລ້າງມີຫຍັງ ມັນຊິໄຫຼລົງໄປພຸ້ນເລີຍ. ນີ້ແມ່ນກະໂຫຼເນາະ ກະໂຫຼມັນຕ້ອງແຊ່ນ້ຳ ແຊ່ນ້ຳແມ່ນກະໂຫຼ. ຫຼັງຈາກທີ່ຈັບລະດັບແລ້ວແລ້ວເນາະ ກໍເຮັດການຕິດເລີຍ. ສ່ວນຄ້ອນເນາະ ເຮົາເອົາຜ້າມັດໃສ່ເນາະ. ກວດມັນໄດ້ລະດັບ. ຢາກເວົ້າ ເຮົາຈະເບິ່ງພຽກກັບແຜ່ນກະໂຫຼເນາະ ວ່າມັນຕ້ອງຫ່າງກັນໜ້ອຍໆເນາະ ເຖິງໄດ້ເນາະ. ເຮົາຈະບໍ່ໃຫ້ພຽກກັບກະໂຫຼມັນຕິດເນາະ ຖ້າມັນຕິດກັນແລ້ວ ສະແດງວ່າມັນຈະບໍ່ໄດ້ລະດັບ. ຕ້ອງເບິ່ງວ່າເສັ້ນພຽກກັບກະໂຫຼມັນຈະຫ່າງກັນໜ້ອຍໜຶ່ງເນາະ ຈະບໍ່ໃຫ້ກະໂຫຼກັບພຽກຕິດກັນເນາະ. ຕໍ່ໄປແມ່ນເຮົາໃສ່ຕະປູເນາະ ໃສ່ຕະປູ ຕະປູຫົກ ເຮົາມາຕອກໃສ່ໃຫ້ມັນເປັນຫວ່າງຂອງກະໂຫຼເນາະ ມັນຈະໄດ້ລະດັບສ່ຳກັນ. ຂ້າງນີ້ເຮົາກໍຕ້ອງຕອກອີກ. ໂອເຄເນາະ ເຫັນໄດ້ວ່າມັນຈະໃສ່ຕະປູລະດັບດຽວກັນເບິດເນາະ. ໃສ່ຕະປູ ສຽບວາງມັນ ວາງກະໂຫຼສີ່ຂ້າງໜຶ່ງ. ຖ້າເບື້ອງນີ້ກໍຕ້ອງສຽບຂ້າງນີ້ ຂ້າງນີ້ເນາະ ສາມມຸມ ໜຶ່ງ ສອງ ສາມ ສີ່ເນາະ ຖ້າມີເບື້ອງນີ້ເນາະ ໃຫ້ວາງກະໂຫຼມັນຈະເທົ່າກັນ. ແນມເບິ່ງສົ້ນກະໂຫຼກັບສົ້ນກະໂຫຼເນາະ ວ່າມັນຫຼຸດມັນລື່ນກັນປານໃດເນາະ. ເຮົາຕ້ອງຫຍັບໃຫ້ມັນເຂົ້າ ໃຫ້ກະໂຫຼມັນພຽງກັນ. ເນາະ ເບິ່ງພໍເປັນແນວທາງ ເບິ່ງພໍເປັນແນວທາງ ເພື່ອໃຜຊິຕິດກະໂຫຼ ຫຼືວ່າເຮັດເຮືອນຂອງຕົວເອງ ຫຼືວ່າເຮັດງານເລັກໆນ້ອຍໆເນາະ ເຮົາບໍ່ຈຳເປັນຕ້ອງຈ້າງຊ່າງກໍໄດ້ເນາະ. ເອົາໄປນຳໃຊ້ເບິ່ງ ແລ້ວກໍຊິມີສ່ຳນີ້ເນາະ. ໂອເຄ ໃຫ້ເບິ່ງພໍເປັນແນວທາງ ວ່າມັນມີເທັກນິກແນວໃດ ວິທີການແນວໃດທີ່ວ່າຊ່າງເຂົາຕິດ ມັນກໍຄິດປະມານນີ້ແຫຼະ ກໍຊິບໍ່ເໜືອນີ້ດອກ ເພາະວ່າບ່າວສະພອນກໍເຮັດເອງເນາະ. ເຮືອນນີ້ເປັນ ບໍ່ໄດ້ຈ້າງຊ່າງ ບ່າວສະພອນຊິເຮັດເອງເບິດ ຄ່ອຍເຮັດຄ່ອຍໄປເນາະ ຊິບໍ່ໄດ້ເຮັດ ເຮົາບໍ່ມີກຳລັງ ເຮົາກໍຄ່ອຍເຮັດ ເຮັດມື້ລະຕິດ ສົມມຸດວ່າຕິດກະໂຫຼນີ້ກໍຕິດມື້ລະແກັດສອງແກັດເນາະ ຕິດໄປ ມີເວລາວ່າງເຮົາກໍມາເຮັດ ມື້ໃດຄາວຽກເຮົາກໍພັກເນາະ. ຈຳເປັນວ່າຕ້ອງເສຍເງິນໄປຈ້າງຊ່າງ ຫຼືວ່າອີ່ຫຍັງ ຜູ້ທີ່ວ່າມັກ ຫຼືວ່າຢາກເຮັດ ທີ່ວ່າຢາກລອງເຮັດເບິ່ງວ່າເປັນບົດຮຽນກໍໄດ້ ຄ່ອຍເຮັດ ຊິເກີດຄວາມຊຳນານເອງ. ເຮັດຄືວ່າສະພອນກໍບໍ່ມີເວລາດອກ ເພາະວ່າຕ້ອງຍາດເວລາ ຍາດເວລາຈາກອັນການໄປເຮັດວຽກຫາເງິນເນາະ ແລ້ວມີເວລາເລັກໆນ້ອຍໆ ບ່າວສະພອນກໍມາຕິດກະໂຫຼ ຫຼືວ່າເຮັດເຮືອນ ເຮັດກອກໆແກກໆໄປ. ບາງຄົນກໍວ່າບໍ່ມີເວລາ ແຕ່ວ່າສຳລັບບ່າວສະພອນກໍຄືຊິວ່າທຸກຄົນກໍຕ້ອງມີເວລາສ່ຳກັນເນາະ ຄື 24 ຊົ່ວໂມງຄືກັນທຸກຄົນ ແຕ່ວ່າເຮັດຈັ່ງໃດທີ່ເຮົາຊິຍາດເວລາ ຫຼືວ່າແບ່ງເວລາມາເຮັດ ວຽກຫາເງິນແດ່ ແລ້ວກະມາເຮັດວຽກງານຂອງຕົວເອງເນາະ. ກໍເປັນກຳລັງໃຈໃຫ້ເດີສູ່ຄົນເດີ. ຂໍຈົບຄລິບໄວ້ເນາະ ມັກກໍເຂົ້າໄປຕິດຕາມເບິ່ງເດີ ທາງຊ່ອງຢູທູບຂອງບ່າວສົມພອນ ຊິເປັນຄລິບແບບການໃຊ້ຊີວິດປະຈຳວັນນີ້ແຫຼະ ບໍ່ໄດ້ເຈາະຈົງວ່າຊິເຮັດອັນໃດເນາະ. ມີເວລາ ຫຼືວ່າເຮັດອີ່ຫຍັງ ເຮົາກໍຖ່າຍລົງ ເພື່ອເປັນແນວທາງໃຫ້ກັບໝູ່ເພື່ອນເນາະ. ເອົາ ຂອບໃຈເນາະ.